ວັນທີ 16 ເດືອນທັນວານີ້, ກອງພັນໃຫຍ່ 941 ໄດ້ຈັດຕັ້ງປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໂດຍການເປັນປະທານຂອງສະຫາຍພັນເອກ ພູໂຂງ ມະໂນລາ ຫົວໜ້າການເມືອງກອງພັນໃຫຍ່ 941, ມີຄະນະພັກຄະນະບັນຊາ, ພະແນກການ, ຂະແໜງການ, ກອງພັນ, ກອງຮ້ອຍທີ່ຂຶ້ນກັບ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ພູໂຂງ ມະໂນລາ ໄດ້ຫວນຄືນມູນເຊື້ອປະຫວັດສາດຄວາມເປັນມາຂອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແຕ່ລະໄລຍະ, ຍົກໃຫ້ເຫັນວັນຊາດທີ 2 ທັນວາ ແມ່ນວັນທີ່ມີຄວາມໝາຍຄວາມສຳຄັນຂອງຊາດລາວ, ສະແດງເຖິງມູນເຊື້ອອົງອາດກ້າຫານຂອງບັນພະບຸລຸດລາວ, ປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພະລານຫານ ຕ້ານການຮຸກຮານ ແລະ ການຄອບຄອງຂອງຈັກກະພັດລາເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສະຫງ່າຜ່າເຜີຍ ໃນວັນທີ 2 ເດືອນທັນວາ ປີ 1975. ຈາກນັ້ນມາ, ພັກ ແລະ ລັດຖະບານລາວໄດ້ວາງສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອນຳພາປະເທດກ້າວສູ່ຈຸດໝາຍສັງຄົມນິຍົມ ແລະ ຮຸ່ງເຮືອງສີວິໄລ ຕະຫຼອດໄລຍະ 50 ປີຜ່ານມາ ແລະ ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ທັງນີ້ກໍເພື່ອເຮັດໃຫ້ພະນັກງານນັກຮົບທົ່ວກອງພັນໃຫຍ່ຮັບຮູ້ເຂົ້າໃຈກ່ຽວກັບຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ແລະ ລະນຶກເຖິງຜົນງານຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ສະຕິປັນຍາອັນສະຫຼາດສ່ອງໃສ ແລະ ນຳເອົາບົດຮຽນອັນລ້ຳຄ່າຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ແນໃສ່ເຮັດໃຫ້ຮຸ່ນສືບທອດໄດ້ສຶກສາຮ່ຳຮຽນ ເປັນແບບຢ່າງໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ.